ກໄມ້ ດອກໄມ້ ຂັນໝາກເບັງ ເພິ່ນເຮັດຕ້ອນຮັບເນາະ ແຂກຕ່າງດ້າວເຂົ້າຕ່າງໄກມາ ແລ້ວກໍຢາກໄປກາບໄປໄຫວ້ ແລ້ວມາບູຊາເອົາຢູ່ນີ້ເດີ ນອນພີ້ເລີຍບໍ່? ດຽວວ່ານອນພີ້ເລີຍ ອັນນັ້ນ ຄັນນອນພີ້ເລີຍລະເປັນຫ່ວງນະ ມັນຄ່ອຍຊິແຈ້ງ ມັນໜາວນະ ມື້ນີ້ 14 ຄ່ຳບໍ່ ຫຼື 13? 13 ເນາະ 12 ເພາະວ່າເພິ່ນເຫັນເພິ່ນແຈ້ງການມາວ່າ ວັນທີ 2 ນະເປັນມື້ແຫ່ ມື້ເປີດ ອັນເປັນທາງການ ມື້ວັນທີ 2 ຫັ້ນນະ ມັນເປັນ 14 ບໍ່ ຫຼື 10 ອັນນີ້ນະ ເພິ່ນຂາຍດອກໄມ້ຂັນໝາກເບັງເດີ ປະຕູທາງເຂົ້າພະທາດສີໂຄດຕະບູນ ເພິ່ນລໍຮັບແຂກຕ່າງດ້າວເຂົ້າຕ່າງໄກມາທ່ຽວມາຊົມມາບູຊາເອົາຢູ່ນີ້ເນາະ ສິ້ນເສື້ອໜ້າແພ ອັນນີ້ກໍມາອີກແລ້ວ ແກ້ວແກ່ນສັດທາຜູ້ໃຈ ໄປເບິ່ງໄປເຊຍນຳກັນເນາະ ວ່າມັນຊິມີຫຍັງແດ່ປີນີ້ເນາະ ຕາມເພິ່ນເວົ້າວ່າຊິເຮັດ ປີນີ້ລະຊິເຮັດຄຶກຄື້ນກວ່າທຸກປີເນາະ ປີນີ້ເຮັດຄຶກຄື້ນກວ່າທຸກປີ ເຮັດໃຫຍ່ໂຕມະໂຫລານ ແລ້ວກໍໄປເບິ່ງນຳກັນເນາະ ດຽວນີ້ລະຖະໜົນຫົນທາງເພິ່ນກໍຍັງບໍ່ແລ້ວເນາະ ທາງແຕ່ສີ່ແຍກບ້ານເລົ້າ ສີ່ແຍກບ້ານເລົ້າໄປຫາພະທາດສີໂຄດຕະບອງພຸ້ນລະເນາະ ແຕ່ວ່າດອກຟືນດອກໄຟແລ້ວແລ້ວ ຖ້າທາງໃຫຍ່ນີ້ລະບໍ່ທັນໄດ້ແລ້ວເນາະ ແຕ່ວ່າແລ້ວກໍສ່ຳບໍ່ແລ້ວລະ ແບບວ່າມັນຍັງມີເປັນຈຸດເປັນບ່ອນຢູ່. ເຮົາກໍເວົ້າເປັນວັກເອົາ ເວົ້າຍາວ ອັນນີ້ເຮົາບ່ອນນີ້ເນາະ ທາງປະຕູເຂົ້າ ທາງປະຕູເຂົ້າ ອັນນີ້ແຂວງຄຳມ່ວນ ອັນນີ້ປ້າຍທາງເພິ່ນເນາະ ອັນນີ້ນະແມ່ນເປັນຮ້ານພາກລົດ ລົດພະບ້ານພະເລາະກໍໄດ້ມາພາກຢູ່ນີ້ລະ ຮອດແລ້ວ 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 ຮອດແລ້ວ. ນີ້ແຫຼະເປັນບ່ອນໝາກຂາມເນາະ ມີແຕ່ໜ່ວຍງາມໆ ທ່ານຜູ້ຊົມເອີຍ ມາເດີ ມາເດີ ມາເລືອກຊື້ເລືອກຫາເດີ ຢູ່ກັບໂຕທາງເຂົ້ານີ້ລະ ທາງເຂົ້າພະທາດນີ້ລະ ມາເລືອກຊື້ເລືອກຫາໃນໝາກຂາມຫວານ ໝາກຂາມຫວານ ມາ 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 ເພິ່ນເປີດແລ້ວໄດ໋ ແຕ່ວ່າບຸນບໍ່ທັນໄດ້ຮອດ ແຕ່ວ່າເພິ່ນ ໂອ້ຍ ຂາຍເຄື່ອງເຕັມແລ້ວ ມີນະຫຼາຍຢ່າງ ຂາຍໂລເທົ່າໃດນາງ ນາ ໂລເທົ່າໃດນາ? ໂລ 90 ວ່າ ບັດອອກເມືອພຸ້ນລະ ຈັ່ງຊິມາເອົານຳ ວ່າບັດອອກເມືອຈັ່ງຊິມາເອົານຳ ຍັງຊິເລາະເຂົ້າໄປໃນພຸ້ນຢູ່ ຖາມເບິ່ງຊື່ໆ ເຄື່ອງຂາຍ ເຄື່ອງຂາຍ ເຄື່ອງຢູ່ຂອງກິນມີສາລະພັດ ທ່ານຜູ້ຊົມເອີຍ ມາ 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 ພົກເງິນພົກຄຳມາຫຼາຍໆ ພົກເງິນມາຫຼາຍໆ ມາຊື້ມັນເຜົາ ກ່ອງໃດກໍກ່ອງມັນນ້ອຍ ໂອ້ ບັງຄະລາມກໍເບິດ ມາ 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 ພາລູກພາເຕົ້າມາຫຼິ້ນມາທ່ຽວ. ນັ້ນລະ ເຄື່ອງຄ້ຳເຄື່ອງຂາຍມັນເຜົາເພິ່ນ ໂອ້ຍ ຫຼາຍໆ ມັນເຜົາ ຫຼາຍແທ້ຫຼາຍວ່າ ທ່ານຜູ້ຊົມເອີຍ ມັນເຜົາ ມັນເຜົາ ຮອດປະຕູໂຂງແລ້ວເດີ ຮອດປະຕູໂຂງແລ້ວ ຊິໄດ້ຂາຍດີຢູ່ ຂາຍເປັນພວງບໍ່? ນັ້ນແຫຼະ 10,000 20,000 ໄປນັ້ນລະ. ຮະ? 10,000 20,000. ເຮັດໂຕມັດໃຫຍ່ກໍ 20 ເນາະ. ໂດຍ ໂດຍ ໂດຍ. ເອີຍ ພໍກິນແຫຼະ ກິນເມັດມື້ກໍບໍ່ໝົດ 20,000 ນະ ເນາະ ມັນບັດເອົາເມືອຊິເອົານຳ ພວງ 20 ພວງ 10 ກໍມີ ບັດເອົາເມືອຈັກຊິ ນາງຍິງບອກ ແລະ ມີສັດທາຄອບຄົວແມ່ອອກ ສຸວັນນາ ເຮືອງທຸມ ເຮືອງທຸມມາລີ ມາຈາກບ້ານນາສະອາດເຮົານີ້ເນາະ ບ້ານນາສະອາດ ເມືອງທ່າແຂກ ແຂວງຄຳມ່ວນ ປະກອບສ່ວນໂມທະນາ ມີປັດໄຈ 100,000 ກີບເດີ 100,000 ກີບ ສາທຸ ກິດຈະ ສ່ມື ຄ່ອຍຊ່ອຍຍໍຂຶ້ນໃສ່ຫົວ ສາທຸ ຂໍໃຫ້ເປັນໂມທະນາທໍລະນີແສນກີບມື້ນີ້ ກະໃຫ້ໄດ້ເປັນໝື່ນພັນແສນເດີ ຢ່າມີແນວຂາດແຄນໃຫ້ນຳບ່າວລຸງເຈົ້າ ສຳລັບພວກກະນຳເຂົ້າປູປາຊີ້ນຕອນ ຢ່າໄດ້ທຸກຍາກຮ້ອນ ເງິນໃຊ້ຮັ່ງກະເປົາຖອນ ໂມທະນາສາທຸ ພີ່ນ້ອງບ້ານນາສະອາດມາແລ້ວ ໂມທະນາຄົນລະ 100,000 ກີບ ເອົາ ສາທຸ ແລະກະຄອບຄົວນາງອາລິສາ ວໍລະກຸມານ ບ້ານນາສະອາດ ເມືອງທ່າແຂກ ແຂວງຄຳມ່ວນ 100,000 ກີບ 100,000 ກີບ ສາທຸເດີ ຂໍໃຫ້ຜູ້ຄ້ຳ ທາງຄອບຄົວໂຍມແມ່ເນາະ ແມ່ໄຂ ນາມສະກຸນ ອິນທະວົງ ມີປັດຈຸປັດໄຈ 20,000 ກີບ ສາທຸ ອະນຸໂມທະນາບຸນນຳເດີ ສຸຂະ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ເດີ ສາທຸ ເດີນທາງຕະຫຼອດປອດໄພ ມີສຸຂະພາບຄຸ້ມຄອງ. ໂຍມຊື່ວ່າຈັ່ງໃດ? ແມ່ອຸບໍ? ແມ່ອຸ ຮ່ວມອຸໂປໂມທະນາທານ ຈຳນວນປັດຈຸປັດໄຈ 200,000 ກີບ ສາທຸ ອັນນີ້ ນະ ບັນດາທ່ານ FC ເນາະ ພາຍໃນ ຫຼື ຕ່າງປະເທດ ປີນີ້ຢາກໃຫ້ມາຫຼິ້ນມາທ່ຽວເດີ ບໍ່ຄືປີແຕ່ເກົ່າເດີ ປີນີ້ເພິ່ນເຮັດໃຫຍ່ໂຕມະໂຫລານ ບໍ່ເຄີຍມີມາແຕ່ກ່ອນ ແລ້ວກະທາງຫຼັງເນາະ ທາງຂ້າງຕະລິ່ງຂອງນັ້ນກະ ປີແຕ່ເກົ່າມັນກະຫ້ອມ ບັດເວລາແຫ່ປາສາດ ປີນີ້ນະ ໂອ້ຍ ສ່ຳຊິໄປ ໄປພາບດຽວເປັນ 500-600 ຄົນກະບໍ່ໄດ້ອັນນັ້ນ ບໍ່ໄດ້ແຍ່ກັນເດີປີນີ້ເດີ ຜູ້ຫຼັກຜູ້ໃຫຍ່ເພິ່ນລະ ເພິ່ນຂະຫຍາຍອອກເນາະ ຖົມຄືນ ແຕ່ກີ້ແຕ່ກ່ອນມັນກະນ້ຳເຊາະນ້ຳຖັ່ງ ຫຼາຍຟ້າຫຼາຍປີ ເຮົາບໍ່ມີໂອກາດເນາະ ຫາກໍມີປີ 2025 ຕໍ່ກັນ 26 ເນາະ ມາທ່ຽວມາຊົມ ມາກາບມາໄຫວ້ ອົງພະທາດສີໂຄດຕະບູນ ອົງພະທາດສີໂຄດຕະບອງບ້ານເຮົາ ມາຂໍພອນສິ່ງສັກສິດ. ເອົາ ນີ້ກະຖືວ່າສັດທາຍາດໂຍມ ເດັກນ້ອຍນ້ອຍໃຫຍ່ ນັກຮຽນນັກສຶກສາ ປັນຍາຊົນຄົນລຸ້ນໃໝ່. ເຈັບບໍ່ຄ່ອຍລຸກ. ໂອ້ ເອີຍ ບໍ່ຊື້ ຍັງຖາມກ່ອນ ຮະ ແດງແລ້ວມັນແດງ ແດງໂຕະແດງຕັ້ງ. ເລາະໄປເລາະມາເນາະ ເລາະທ່ຽວງານບຸນກັບທີມງານເນາະ ມາແປງມາ ເລາະເມື່ອຍຍ່າງແລ້ວກໍເລີຍ ເພິ່ນພາກິນຕຳບັກຫຸ່ງເນາະ ຕຳບັກຫຸ່ງ. ຜັດມະລະກໍ ປະເທດເພື່ອນບ້ານເຮົາໝາກມະລະກໍ. ກິນຕີນເດີ ບ່າວແປງເພິ່ນພາກິນຕີນມື້ນີ້. ວົງດົນຕີຊື່ດັງ ວົງດົນຕີໃຫຍ່ ວົງດົນຕີຊື່ດັງເດີ BM20 ເຕີ ຈະແມ່ນໄປທາງໃດເນາະ. ສະເພາະເຄື່ອງອຸປະກອນນີ້ແມ່ນລົດ 12 ລໍ້ໃນລະດັບສອງສາມຄັນໄປແລ້ວຈັ່ງຊິໝົດ. ຕູ້ນີ້ມັນຊິຈັກໜ່ວຍນີ້ເນາະ. ປາດໂທ້ ມາເດີ ມາເດີ ຜູ້ໃດນັກເຕັ້ນນັກມ່ວນເດີ ນັກເຕັ້ນນັກຟ້ອນ ມາ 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 ມາເຕັ້ນກັບ BM20 ເນາະ. BM20 ເພິ່ນກຳລັງຕິດຕັ້ງຢູ່ທີ່ເດີ່ນພະທາດສີໂຄດຕະບອງ.